ໃນປະຫວັດສາດອັນຍາວນານໃນແຕ່ລະຍຸກສະໄໝ ໄດ້ຖິ້ມຮ່ອງຮອຍອັນເປັນເອກະລັກເອົາໄວ້. ໃນປະຫວັດສາດທັງໝົດຂອງອາລິຍະທຳຂອງມະນຸດ, ປະເທດອາດຈະເປັນພຽງສ່ວນໜຶ່ງຂອງອາລິຍະທຳເທົ່ານັ້ນ, ແຕ່ວ່າເລື່ອງລາວທີ່ເກີດຂຶ້ນໃນແຕ່ລະດິນແດນກໍມີສະເໜ່ສະເພາະຂອງມັນເອງ. ນີ້ແມ່ນເລື່ອງລາວໃນພາກເໜືອຂອງແຫຼມອິນໂດຈີນ. ພວກເຂົາເຈົ້າໄດ້ຂຽນບົດອາລິຍະທຳຂອງຕົນເອງດ້ວຍສີແປງທີ່ເປັນເອກະລັກສະເພາະ. ຮ່ອງຮອຍຂອງອາລິຍະທຳ. ຢູ່ບ້ານໂພນສະຫວັນ ແຂວງຊຽງຂວາງ ພາກເໜືອຂອງລາວ, ມີສະຖານທີ່ທີ່ສຳຄັນແຫ່ງໜຶ່ງຊື່ວ່າທົ່ງໄຫຫີນ. ມີຫີນເປັນຮູບຮ່າງຄ້າຍຄືກັນກັບໄຫຫຼາຍພັນກ້ອນວາງກະແຈກກະຈາຍ. ພວກມັນເປັນໜຶ່ງໃນສີ່ສິ່ງປິດສະໜາຂອງເຄື່ອງຫີນທີ່ຍິ່ງໃຫຍ່ໃນໂລກ ແລະ ເປັນໜຶ່ງໃນສະຖານທີ່ປະຫວັດສາດທີ່ສຳຄັນທີ່ສຸດໃນອາຊີຕາເວັນອອກສຽງໃຕ້. ໄຫຫີນເຫຼົ່ານີ້ມີຮູບຮ່າງ ແລະ ການແກະສະຫຼັກທີ່ແຕກຕ່າງກັນ, ວາງແຈກຢາຍໃນຂອບເຂດລັກສະນະຫຼາຍສິບກິໂລແມັດ. ສິ່ງທີ່ເປັນຕາງຶດແມ່ນວ່າວັດສະດຸ ແລະ ໄຫຫີນເຫຼົ່ານີ້ບໍ່ໄດ້ຜະລິດຢູ່ທ້ອງຖິ່ນ. ດັ່ງນັ້ນ, ມະນຸດໄດ້ແກະສະຫຼັກຫີນທີ່ມີຂະໜາດທີ່ແຕກຕ່າງກັນຫຼາຍກວ່າ 2000 ປີກ່ອນໄດ້ຈັ່ງໃດກັນ? ພວກເຂົາເຈົ້າໄດ້ຂົນເອົາຫີນທີ່ມີນ້ຳໜັກຫຼາຍກວ່າ 10 ໂຕນມາຢູ່ບ່ອນນີ້ໄດ້ແນວໃດ? ສິ່ງເຫຼົ່ານີ້ຍິ່ງເພີ່ມຄວາມລຶກລັບໃຫ້ກັບທົ່ງໄຫຫີນ. ກະຢ່າງທີ່ເຮົາຮູ້ເນາະ, ໄຫຫີນທີ່ວ່າເຮົາຄົ້ນພົບນີ້ ມັນເຮັດມາຈາກຫີນຫຼາຍຊະນິດເນາະ. ມັນມີຫີນອັນນ່າປູນ, ຫີນຊາຍ, ຫີນອັນນ່າແກຣນິດ ແລ້ວກະຫີນຄອງໂກລເມີເຣດ. ມັນມີສີ່ຫ້າຊະນິດທີ່ເຮົາຄົ້ນພົບ. ແຕ່ວ່າການຕັດຫີນ ເຮັດຫີນອອກມານີ້ ແຕ່ລະແຫຼ່ງໄຫຫີນທີ່ເຮົາພົບ ປະເພດຂອງໄຫເນາະ, ຂະໜາດຂອງໄຫກໍຈະແຕກຕ່າງກັນ, ຮູບຮ່າງຂອງໄຫກໍຈະຄ່ອນຂ້າງແຕກຕ່າງກັນ. ຂຸນເຈືອງ ເຂົາເຈົ້າໄປຕີສັດຕູຢູ່ແຄວ້ນໃດແຄວ້ນໜຶ່ງມາລັກສະນະ ແລ້ວກໍມາສະເຫຼີມສະຫຼອງ. ແຕ່ຄວາມເປັນຈິງແລ້ວ ຫຼັງຈາກທີ່ມີການຄົ້ນຄວ້າ ມີການສຶກສາ ກໍເຫັນວ່າທົ່ງໄຫຫີນເຮົານີ້ ຈາກການທົດສອບເນາະ ທາງດ້ານຂະບວນການວິທະຍາສາດ ແລ້ວກໍມີປະຫວັດອັນຍາວນານຫັ້ນ, ຈາກທີ່ວ່າການສຶກສາທາງບູຮານຄະດີ ກໍເຫັນໄດ້ວ່າທົ່ງໄຫຫີນຂອງເຮົາ ມັນມີຢູ່ຫຼາຍແຫຼ່ງຢູ່ໃນແຂວງຊຽງຂວາງ, ເພາະວ່າດຽວນີ້ກໍຄົ້ນພົບໄປແລ້ວ ທີ່ວ່າເປັນທາງການນີ້ກໍປະມານ 85 ແຫຼ່ງ. ແຫຼ່ງມໍລະດົກໂລກ ແຫຼ່ງໄຫຫີນນີ້ຈຳນວນ 11 ແຫຼ່ງເຂົ້າສູ່ບັນຊີມໍລະດົກໂລກຂອງອົງການຢູເນສໂກເນາະ. ແຫຼ່ງໄຫຫີນເຮົານີ້ເປັນແຫຼ່ງອາລິຍະທຳ ມີຄວາມສີວິໄລ. ນອກຈາກທິດສະດີໄຫເກັບເຫຼົ່າແລ້ວ, ເນື່ອງຈາກວ່າມີການພົບເຫັນກະດູກມະນຸດໃນໄຫຫີນບາງໜ່ວຍ, ນັກຊ່ຽວຊານບູຮານນະຄະດີຄາດວ່າໄຫຫີນເຫຼົ່ານີ້ອາດຈະເປັນໂລງສົບ ຫຼືວ່າເຄື່ອງມືທໍລະມານໃນສະໜາມຮົບບູຮານ. ຍັງມີຄວາມເຫັນທີ່ແຕກຕ່າງກັນ. ຍັງຄົງເຫັນເປັນຄວາມລຶກລັບທີ່ບໍ່ສາມາດຈະແກ້ໄຂໄດ້, ບໍ່ວ່າຈະເປັນໄຫເກັບເຫຼົ່າຂອງຄົນຊົນເຜົ່າບູຮານທີ່ປະເອົາໄວ້ພາຍຫຼັງງານບຸນ ຫຼືວ່າສະຖານທີ່ທີ່ບັນພະບຸລຸດຈັດພິທີສຳຄັນຕ່າງໆ. ແຕ່ໃນກໍລະນີໃດກໍຕາມ, ໄຫຫີນທີ່ມີຮ່ອງຮອຍເຫຼົ່ານີ້ໄດ້ເດີນທາງຜ່ານຫຼາຍພັນປີ, ພິສູດໃຫ້ພວກເຮົາໄດ້ເຫັນວ່ານີ້ເຄີຍເປັນສະຖານທີ່ທີ່ເຕັມໄປດ້ວຍກິດຈະກຳຂອງມະນຸດ. ໄຫຫີນທີ່ກະແຈກກະຈາຍເຫຼົ່ານີ້ໄດ້ກາຍເປັນຫຼັກຖານຂອງຄວາມກ້າວໜ້າຂອງອາລິຍະທຳ, ຊຶ່ງບັນຈຸເອົານ້ຳໜັກ ແລະ ຄວາມລຶກລັບຂອງປະຫວັດສາດໄວ້ໃນນັ້ນ. ໃນເຂດຫ່າງຈາກທົ່ງໄຫຫີນ ມີຂຸມເລິກຫຼາຍບ່ອນ. ສະຖານທີ່ນີ້ເອີ້ນວ່າເຂດຕ້ອງຫ້າມເຖິງແກ່ຊີວິດ ແລະ ຮ່ອງຮອຍຢູ່ເທິງໜ້າດິນກໍເປັນຕາຕົກໃຈ. ມັນເປັນຮ່ອງຮອຍສົງຄາມທີ່ໄດ້ປະຖິ້ມເອົາໄວ້ ທີ່ບໍ່ສາມາດຈະລົບລ້າງໄດ້ໃນແຜ່ນດິນນີ້. ຂຸມໃຫຍ່ທັງຫຼາຍເຫຼົ່ານີ້ເປັນຫຼັກຖານຂອງຄວາມໂຫດຮ້າຍຂອງສົງຄາມ. ໃນສົງຄາມລັບຫວຽດນາມ, ເພື່ອສະກັດກັ້ນເສັ້ນທາງການສະໜັບສະໜູນຂອງກອງທັບຫວຽດນາມຢູ່ລາວ, ກອງທັບອາເມລິກາໄດ້ຖິ້ມລະເບີດປະມານ 270 ລ້ານລູກໃສ່ລາວ, ຕັ້ງແຕ່ປີ 1964 ຫາປີ 1973 ພາຍຫຼັງສົງຄາມ. ລະເບີດທີ່ບໍ່ທັນແຕກມີປະມານ 10 ລ້ານໜ່ວຍຖືກຖິ້ມເອົາໄວ້ໃນປະເທດລາວ. ຫຼັງຈາກຄວັນໄຟສົງຄາມສິ້ນສຸດລົງ, ລະເບີດທີ່ຍັງບໍ່ທັນແຕກປະມານ 80 ລ້ານລູກໄດ້ຖືກປະຖິ້ມເອົາໄວ້ໃນທົ່ວປະເທດ. ໄພຂົ່ມຂູ່ທີ່ບໍ່ທັນແຕກໄດ້ເອົາຊີວິດປະຊາຊົນຫຼາຍໝື່ນຄົນໃນໄລຍະ 40 ກວ່າປີຫຼັງສົງຄາມ, ເກືອບ 40 ເປີເຊັນແມ່ນເດັກນ້ອຍທີ່ບໍລິສຸດ. ໃນມື້ນີ້, ສົງຄາມແມ່ນຢູ່ໄກ. ໃນຂະບວນການກໍ່ສ້າງເຮືອນໃໝ່, ປະຊາຊົນທ້ອງຖິ່ນໄດ້ສະແດງໃຫ້ເຫັນເຖິງຄວາມຄິດສ້າງສັນ. ເຂົາເຈົ້ານຳໃຊ້ວັດຖຸໃນທ້ອງຖິ່ນເພື່ອຮື້ລະເບີດທີ່ຍັງບໍ່ທັນແຕກ ແລະ ຫັນແກະປອກລູກກະປືນມາເຮັດເປັນໂຖດອກໄມ້, ປະດັບປະດາ ແລະ ເຮັດຮົ້ວເຮືອນ. ການປ່ຽນລູກລະເບີດທີ່ໜ້າຢ້ານກົວໃຫ້ເປັນເຄື່ອງໃຊ້ໃນຊີວິດປະຈຳວັນ ແມ່ນການຕໍ່ຕ້ານກັບຄວາມມືດ, ຄວາມຢ້ານກົວ ແລະ ຄວາມປາດຖະໜາຂອງພວກເຂົາເພື່ອສັນຕິພາບ. ຢ່າງໃດກໍຕາມ, ຄວາມຊົງຈຳຂອງສົງຄາມໄດ້ຢູ່ໃນໃຈຂອງຜູ້ຄົນສະເໝີ ແລະ ເງົາຂອງມັນກໍບໍ່ເຄີຍຫາຍໄປ. ຜູ້ຄົນຢູ່ບ່ອນນີ້ໄດ້ຝັງຄວາມຊົງຈຳເຂົ້າໃນບົດເພງ ແລະ ຮ້ອງເປັນເພງວ່າ ຢ່າໄປຫຼິ້ນໄກເດີ້, ຢູ່ເທິງພູມີລະເບີດ, ລູກທີ່ຮັກຫ້າມໄປແທ້ໆ. ໃນເພງກ່ອມເດັກນ້ອຍນີ້ ເປັນທັງຄຳເຕືອນທີ່ອ່ອນໂຍນຕໍ່ເດັກນ້ອຍ ແລະ ພິດໄພຂອງສົງຄາມ. ປັດຈຸບັນ, ບ້ານໂພນສະຫວັນທີ່ໄດ້ຮັບການກໍ່ສ້າງຂຶ້ນໃໝ່ ແມ່ນເຕັມໄປດ້ວຍຄວັນດັງໄຟ, ຊີວິດທີ່ຟົດຟື້ນ ແລະ ທິວທັດອັນສະຫງົບສຸກ. ຢູ່ທີ່ນີ້, ຜູ້ຄົນຮັກສາປັດຈຸບັນ, ຍິ້ມໃຫ້ອະນາຄົດ ແລະ ສ້າງບົດບາດໃໝ່ຂອງຊີວິດ. ໃນເວລາ 5 ໂມງເຊົ້າ, ຄວາມງຽບສະຫງົບກ່ອນອະລຸນໃໝ່, ຜູ້ຄົນມາຕັກບາດໄດ້ນັ່ງຢູ່ຕາມແຄມຖະໜົນ ແລະ ລໍຖ້າຢ່າງສະຫງົບ. ພະສົງກຸ່ມໜຶ່ງນຸ່ງຜ້າສະບົງສີສົ້ມ ຍ່າງຕີນເປົ່າຢູ່ຖະໜົນຫຼວງພະບາງ. ພະສົງໄດ້ຍ່າງມາຢ່າງເປັນລະບຽບ ແລະ ຜູ້ຄົນມາຕັກບາດຄ່ອຍໆເອົາອາຫານໃສ່ໃນບາດຂອງພະສົງ. ບໍ່ມີຄຳເວົ້າຫຼວງຫຼາຍ, ທຸກຢ່າງແມ່ນຄວາມເຂົ້າໃຈ. ການໃຫ້ແມ່ນການໄດ້ຮັບ ແລະ ຄວາມດີຈະຖືກຖ່າຍທອດອອກໄປຢ່າງສະຫງົບສຸກ. ປະເພນີນີ້ໄດ້ມີມາເປັນເວລາ 500 ກວ່າປີແລ້ວ ທີ່ເມືອງຫຼວງພະບາງ ປະເທດລາວ, ສືບທອດມາເຖິງປັດຈຸບັນ. ເວລາກໍຄືກັບສາຍແມ່ນ້ຳຂອງໄຫຼງຽບໆ, ເຫັນການປ່ຽນແປງຂອງຍຸກສະໄໝ. ພາຍຫຼັງເປີດເສັ້ນທາງລົດໄຟລາວ-ຈີນ, ການຈະລາຈອນກໍໄດ້ຮັບການພັດທະນາຢ່າງວ່ອງໄວ. ເມືອງເກົ່າຫຼວງພະບາງກໍໄດ້ຮັບການຕ້ອນຮັບນັກທ່ອງທ່ຽວຫຼາຍຂຶ້ນ, ຕະຫຼາດກາງຄືນກໍຄຶກຄື້ນ, ສັນຍານໂທລະສັບມືຖືໄດ້ຮັບການປັບປຸງເປັນ 5G. ຢ່າງໃດກໍຕາມ, ຫົວໃຈສຳຄັນຂອງຄົນຫຼວງພະບາງນັ້ນຄືຄວາມສະຫງົບເຢັນ, ດັ່ງສາຍແມ່ນ້ຳຂອງສະບາຍ ແລະ ບໍ່ມີສິ່ງລົບກວນຈາກໂລກພາຍນອກ. ກໍຮູ້ສຶກວ່າປະເທດລາວເຮົາເປັນປະເທດທີ່ສະຫງົບ, ບໍ່ໄດ້ມີເສິກມີຄວາມໂຫດຮ້າຍແມ່ນຫຍັງກັບຄືປະເທດອື່ນ. ການດຳລົງຊີວິດກະເປັນຄົນອິດສະຫຼະຢູ່ແລ້ວ, ແລ້ວກະຮຽນສິລະປະ, ກະບໍ່ມັກຢູ່ໃນເມືອງປານໃດ, ມັກອິດສະຫຼະ ແລ້ວກະແຕ້ມສິລະປະໄປ ແລ້ວກະເພີນໃຈໄປ, ບໍ່ຕ້ອງວຸ່ນວາຍນຳໃຜ, ມີຄວາມສຸກດີ. ອາຊີບຕິດໂຕສ່ຳນີ້ແລ້ວ, ເຮົາບໍ່ຢ້ານເລື່ອງອະນາຄົດ. ດັ່ງທີ່ທ່ານພູປະສົງໄດ້ກ່າວມາ, ປະເທດລາວເປັນປະເທດທີ່ສະຫງົບສຸກ. ທຸກຄົນມີຄຳນິຍາມຂອງຕົນເອງ ແລະ ມີຄວາມປາດຖະໜາທີ່ຈະມີຊີວິດທີ່ດີຂຶ້ນໃນແບບຂອງຕົນເອງ. ສິ່ງກໍ່ສ້າງປະຫວັດສາດເຫຼົ່ານີ້ຕັ້ງຢູ່ງຽບໆໃນປະເທດລາວ ເພື່ອບອກເລົ່າເລື່ອງລາວທາງປະຫວັດສາດອັນຍາວນານ ແລະ ເຕັມໄປດ້ວຍສີສັນຂອງປະເທດ. ພະທາດຫຼວງ ຕັ້ງຢູ່ທາງທິດເໜືອຂອງນະຄອນຫຼວງວຽງຈັນ. ພະທາດສີຄຳແຫ່ງນີ້ບໍ່ພຽງແຕ່ແມ່ນເຄື່ອງໝາຍວັດທະນະທຳຂອງປະເທດລາວເທົ່ານັ້ນ, ແຕ່ຍັງເປັນຫຼັກຖານທາງປະຫວັດສາດອີກດ້ວຍ, ຊຶ່ງກໍໄດ້ຖືກຕໍ່ເຕີມເສີມສ້າງຕື່ມໃນສະຕະວັດທີ 16 ຈາກພະທາດເກົ່າ. ແສງຕາເວັນທີ່ກຳລັງຕົກສ່ອງກະທົບກັບພະທາດຫຼວງ ຕອນກາງຄືນກໍງຽບສະຫງົບເປັນພິເສດ. ພະທາດຫຼວງໄດ້ເຫັນການປ່ຽນແປງນັບບໍ່ຖ້ວນໃນຫຼາຍປີຜ່ານມາ, ໄດ້ຖ່າຍທອດໃຫ້ເຫັນເຖິງສັນຕິພາບ ແລະ ຄວາມສະຫງົບສຸກ. ໃນປະເທດລາວ, ປະຫວັດສາດ ແລະ ວັດທະນະທຳອັນອຸດົມສົມບູນແຜ່ລາມໄປທົ່ວທຸກມຸມຂອງເມືອງ. ໃນເຂດຕົວເມືອງ, ຕຶກອາຄານເກົ່າແມ່ນລ້ວນແລ້ວແຕ່ເປັນສະຖານທີ່ປະຫວັດສາດທີ່ສຳຄັນ. ສິ່ງເຫຼົ່ານີ້ນະເປັນດັ່ງຜູ້ບັນຍາຍທີ່ຢູ່ງຽບໆ, ຊຶ່ງກໍມີບົດບາດສຳຄັນຢູ່ໃນໄລຍະເວລາຂອງປະຫວັດສາດ. ສ່ວນເຈົ້າອະນຸວົງຢູ່ແຄມຝັ່ງຂອງແມ່ນ້ຳຂອງ, ມີຮູບປັ້ນຂອງພະອົງກຳລັງຖືດາບ. ໃນສະຕະວັດທີ 18 ພະອົງນຳພາຊາວລາວໄປຕໍ່ສູ້ເພື່ອປະເທດຊາດ, ແຕ່ໃນທີ່ສຸດກໍປະລາໄຊ ແລະ ເສຍຊີວິດດ້ວຍມືຂອງສັດຕູ. ເພື່ອລະນຶກ ແລະ ເຊີດຊູນ້ຳໃຈຮັກຊາດ, ປະຊາຊົນໄດ້ສ້າງຮູບປັ້ນຂອງເພິ່ນຢູ່ສະຖານທີ່ແຫ່ງນີ້. ຢູ່ໃນສວນເຈົ້າຟ້າງຸ່ມນະຄອນຫຼວງວຽງຈັນ ມີອະນຸສາວະລີເຈົ້າຟ້າງຸ່ມ. ໃນຊ່ວງໄລຍະພາຍໃຕ້ການປົກຄອງຂອງພະອົງ, ອານາຈັກລ້ານຊ້າງໄດ້ບັນລຸຈຸດສູງສຸດໃນສະຕະວັດທີ 14. ມາຮອດທຸກມື້ນີ້, ເລື່ອງລາວຂອງເຈົ້າຊີວິດອົງນີ້ກໍຍັງຖືກເຜີຍແຜ່ຢ່າງກວ້າງຂວາງໃນປະເທດລາວ. ຍັງມີມໍລະດົກທາງວັດທະນະທຳອີກຫຼາຍແຫ່ງໃນປະເທດລາວ, ຊຶ່ງບອກເລົ່າເລື່ອງລາວທີ່ເປັນມູນເຊື້ອຈາກແຕ່ລະຍຸກສະໄໝໃນລັກສະນະຕ່າງໆ. ບາງເລື່ອງກໍຖືກສ້າງຂຶ້ນ ຫຼືວ່າໄດ້ຍິນມາ, ລວມເຂົ້າກັບຊີວິດການເປັນຢູ່ຂອງຊາວລາວ ແລະ ຖ່າຍທອດຈາກລຸ້ນສູ່ລຸ້ນ. ຜູ້ອາວຸໂສຜູ້ນີ້ແມ່ນນັກດົນຕີທີ່ມີຊື່ສຽງໃນໝູ່ບ້ານ ແລະ ເປັນໜຶ່ງໃນຈຳນວນຜູ້ສືບທອດການສະແດງແຄນລາວ. ຄົນໃນໝູ່ບ້ານມັກເອີ້ນລາວວ່າ ລຸງຊູ. ມື້ນີ້ເປັນອີກເທື່ອໜຶ່ງທີ່ລາວກໍໄດ້ເອົາສະຫາຍເກົ່າຂອງລາວທີ່ເຄີຍຢູ່ກັບລາວມາຫຼາຍປີ ນຳອອກມາເຊັດຢ່າງລະມັດລະວັງ ແລະ ກຽມພ້ອມທີ່ຈະຂຶ້ນສະແດງໃນງານບຸນວາປູໃນອາທິດໜ້າ. ເມື່ອໃດທີ່ລຸງຊູໄດ້ຫຼິ້ນເພງລືຊິງ, ລາວຈະຊຶມຊັບກັບເພງ ແລະ ຫຼິ້ນໂດຍຄວາມຮູ້ສຶກອິດສະຫຼະຂອງເພິ່ນ. ລຸງຊູສະແດງໃຫ້ໝູ່ບ້ານທຸກຄົນຟັງຢ່າງຕັ້ງໃຈ. ເນື້ອເພງທີ່ມ່ວນຊື່ນນີ້ສະແດງໃຫ້ເຫັນຄວາມຊົງຈຳຂອງຊາດເມື່ອພັນປີກ່ອນ. ດົນຕີໃນຫວ່າງສະໄໝອະດີດ ໃນປັດຈຸບັນໄດ້ຮັບຄວາມນິຍົມຈາກຜູ້ຄົນ, ຊາວຜູ້ອອກແຮງງານ ແລະ ປະຊາຊົນໃນເຂດຊົນນະບົດຢ່າງຫຼວງຫຼາຍ. ຫຼັງຈາກພິທີລຽບງ່າຍສິ້ນສຸດ, ເລື່ອງລາວກ່ຽວກັບວັດທະນະທຳກະສິກຳແບບດັ້ງເດີມກໍເລີ່ມຕົ້ນຂຶ້ນ. ການຂັບລຳ ແລະ ຟ້ອນລຳ ນຳພາໂດຍຜູ້ເຖົ້າຜູ້ແກ່ໃນໝູ່ບ້ານ ສະທ້ອນເຖິງການນຳພາປະຊາຊົນກ້າວໄປໜ້າ ແລະ ສອນໃຫ້ຄົນລຸ້ນໜຸ່ມຮູ້ກ່ຽວກັບພູມປັນຍາການດຳລົງຊີວິດຢູ່ດິນແດນແຫ່ງນີ້ ແລະ ວິຖີຊີວິດຂອງບັນພະບຸລຸດ. ຕາມບາດກ້າວປະສົບການຂອງບັນພະບຸລຸດ, ບັນດາຄົນລຸ້ນໜຸ່ມໄດ້ຮຽນຮູ້ເຖິງວິທີການປູກຝັງ, ລ້ຽງງົວຄວາຍ ແລະ ຂາແບ້, ຊຶ່ງພວກເຂົາອາໄສຢູ່ໃນບ້ານເກີດທີ່ມີລົມພັດແຮງ ແລະ ທົ່ງນາທີ່ອຸດົມສົມບູນ, ສືບສານເຊື້ອສາຍຂອງພວກເຂົາ. ຊາວບ້ານວາງແຜນຈະນຳເອົາເລື່ອງລາວທີ່ມີມາແຕ່ດົນນານນີ້ມາສູ່ເວທີຂອງງານບຸນວັດພູ. ສອງມື້ຕໍ່ມາ, ທີມງານສະແດງຊຸດນີ້ປະກອບດ້ວຍຊາວບ້ານຫຼາຍກວ່າ 10 ຄົນ ຈະດຳເນີນຄວາມຄາດຫວັງຂອງໝູ່ບ້ານໜອງຊິນ ແລະ ຕົວແທນຂອງເມືອງບາຈຽງໃນງານບຸນທີ່ຈຳປາສັກ. ບຸນວັດພູນີ້ແມ່ນບຸນປະຈຳຊາດຂອງແຂວງຈຳປາສັກ ຂອງຊາດລາວເນາະ. ແຕ່ລະປີລະແມ່ນໄປສະແດງເນາະ ແຫ່ທ້າວບາຈຽງ. ຊີວິດຂອງມະນຸດນັ້ນມີຂີດຈຳກັດ ແລະ ໄດ້ຖືກບັນທຶກເປັນສ່ວນນ້ອຍຢູ່ໃນປະຫວັດສາດ. ແຕ່ວ່າອະນຸສອນສະຖານຂອງອາລະຍະທຳຂອງມະນຸດນັ້ນແມ່ນປະກອບໄປດ້ວຍຄວາມສະຫຼຽວສະຫຼາດຂອງມະນຸດນັບບໍ່ຖ້ວນ. ວັດທະນະທຳຕ້ອງໄດ້ຖ່າຍທອດຈາກລຸ້ນສູ່ລຸ້ນເທົ່ານັ້ນ, ມັນຈຶ່ງຈະສາມາດຄົງຢູ່ຕະຫຼອດໄປ, ໄປຄຽງຄູ່ກັບສາຍແມ່ນ້ຳຂອງທີ່ມີມາແຕ່ຍາວນານ ແລະ ສ່ອງແສງຮຸ່ງເຮືອງຕະຫຼອດການ. ຫຼັງຈາກຜ່ານມາຫຼາຍປີ, ຮ່ອງຮອຍທາງດ້ານວັດທະນະທຳບາງຢ່າງກໍຄ່ອຍໆຈາງຫາຍໄປ, ຄືກັບວ່າກຳລັງນອນຫຼັບໄຫຼຢູ່ໃນສາຍນ້ຳແຫ່ງປະຫວັດສາດ. ຢ່າງໃດກໍຕາມ, ດ້ວຍສະຕິປັນຍາ ແລະ ພະລັງຂອງວິທະຍາສາດ ແລະ ເຕັກໂນໂລຊີທີ່ທັນສະໄໝ, ປະຊາຊົນກຳລັງພະຍາຍາມປຸກເອົາຄວາມຊົງຈຳຂອງອາລະຍະທຳທີ່ກຳລັງນອນຫຼັບໄຫຼ ແລະ ເຮັດໃຫ້ຮຸ່ງເຮືອງຄືນໃໝ່. ເປັນສະຖານບູຮານໜຶ່ງທີ່ມີຄວາມສຳຄັນກ່ຽວກັບທາງດ້ານປະຫວັດສາດ, ຊຶ່ງເຫັນຄວາມສຳຄັນດັ່ງກ່າວ, ພັກ ແລະ ລັດຖະບານຈຶ່ງໄດ້ຄົ້ນຄວ້າສຶກສາຮ່ວມມືກັບໂຄງການຮ່ວມມືລາວເກົາຫຼີ ໃນຊ່ວງໄລຍະປີ 2013 ໄດ້ມີການເຊັນສັນຍາ MOU ເລີ່ມຈັດຕັ້ງປະຕິບັດໃນການດຳເນີນການເຮັດວຽກມາຈົນເຖິງປັດຈຸບັນ. ຫຼັງຈາກນັ້ນໃນສົກປີ 2017 ພວກເຮົາໄດ້ເລີ່ມມີການຂຸດສຳຫຼວດຕິດກັບອາຄານ ຄືບໍລິເວນຊານສາລາ ແລ້ວກໍໄດ້ຈັດຕັ້ງປະຕິບັດປີ 2017 ຫາ 2020 ໄດ້ມີການບູລະນະຊານສາລາ ແລ້ວກໍມັນນະປາ. ຄາດມັນຈະຕົກຢູ່ໃນບໍລິເວນຮອບນອກຂອງມັນນະປາ ອ້ອມຂອງອາຄານ. ຫຼັງຈາກນັ້ນເຮົາກໍໄດ້ມາສຶກສາຈຸດຕຳແໜ່ງເດີມ ທີ່ເຫັນວ່າມັນຢູ່ໃນຕຳແໜ່ງໃດ ແລ້ວເຮົາກໍຕ້ອງໄດ້ເອົາໄປປະກອບຄືນໃໝ່. ວັດແຫ່ງນີ້ສ້າງຂຶ້ນແຕ່ທ້າຍສະຕະວັດທີ 11 ເຖິງຕົ້ນສະຕະວັດທີ 12 ແມ່ນສ່ວນໜຶ່ງຂອງວັດພູ, ມໍລະດົກທາງວັດທະນະທຳໂລກຂອງອົງການຢູເນສໂກ ແລະ ເປັນມໍລະດົກທາງປະຫວັດສາດ ແລະ ວັດທະນະທຳທີ່ສຳຄັນ. ຫຼັງຈາກຜ່ານລົມຜ່ານຝົນມາຫຼາຍພັນປີ, ວັດແຫ່ງນີ້ກໍໄດ້ຖືກຝັງຢູ່ໃນຊາກເປ່ເພ ແລະ ເປັນຕຳນານບູຮານທີ່ຖືກຂີ້ຝຸ່ນປິດບັງໄວ້. ຕາມຕຳນານເລົ່າມາ, ໃນເມືອງໜຶ່ງຢູ່ໃນປ່າ ເມື່ອຫຼາຍພັນປີກ່ອນ ແລະ ຊາວເມືອງຢູ່ຢ່າງສະຫງົບສຸກ. ແນວໃດກໍຕາມ, ຄວາມງຽບສະຫງົບໄດ້ຫາຍໄປ ໂດຍການຫາຍຕົວໄປທີ່ເກີດຂຶ້ນເທື່ອລະຄົນ, ທີ່ສົງໄສວ່າເກີດຈາກຍັກກິນຄົນໃນປ່າ ເພື່ອປົກປ້ອງບ້ານເກີດເມືອງນອນ. ເຈົ້າຍິງສີດາຈຶ່ງຕັດສິນໃຈຢ່າງກ້າຫານທີ່ຈະເສຍສະຫຼະຕົນເອງ. ໃນເວລານັ້ນ, ບັນດາເທວະດາໄດ້ເຂົ້າໄປຊ່ວຍນາງ ແລະ ຂ້າສັດຮ້າຍໂຕໃຫຍ່. ເພື່ອລະນຶກເຖິງຕຳນານນີ້, ຊາວທ້ອງຖິ່ນກໍໄດ້ສ້າງວັດແຫ່ງນີ້ຂຶ້ນ. ປັດຈຸບັນ, ປະຊາຊົນຢາກຈະຟື້ນຟູພະລາຊະວັງສີດາຄືນໃໝ່, ຄືກັບການຕໍ່ແຜ່ນຈິກຊໍອັນໃຫຍ່. ທີມງານຟື້ນຟູໄດ້ລວບລວມເອົາຊິ້ນສ່ວນຂອງກ້ອນຫີນທີ່ເຕັມໄປດ້ວຍເລື່ອງລາວ ເພື່ອສ້າງອາລະຍະທຳງົດງາມທີ່ດິນແດນແຫ່ງນີ້ຄືນມາໃໝ່. ຊິ້ນສ່ວນນີ້ກໍມີຄວາມສຳຄັນຫຼາຍທີ່ສຸດ ເພາະວ່າເປັນລາຍເນາະ, ເປັນລາຍທີ່ມີສວຍສົດງົດງາມ. ເຮົາກໍຕ້ອງພະຍາຍາມຊອກຫາຫີນດັ້ງເດີມຂອງມັນ, ມັນຢູ່ຈຸດໃດ ຕຳແໜ່ງໃດ. ສີ່ນີ້ກໍແມ່ນຫ້ອງເຊລາ, ຫ້ອງເຊລານີ້ແມ່ນເປັນຫ້ອງໂຖງບູຊາຫັ້ນ. ແລ້ວກໍແອ້ວ, ແອ້ວນີ້ໝາຍຄວາມວ່າເປັນຊັ້ນຂອງມັນ. ຫຼາຍໆນີ້ແມ່ນຫີນທີ່ວ່າຕົກຫຼົ່ນຢູ່ໃນພື້ນທີ່ຂອງອາຄານ, ເຮົາຂຸດຂຶ້ນຄືນ ແລ້ວກໍມາອະນາໄມ ລົງທະບຽນ ສະແກນຄືນໄວ້. ອັນນີ້ກໍເປັນກໍລະນີແບບດຽວກັນ, ເອົາມາສະສົມໄວ້ ແລ້ວກໍສະແກນ ລົງທະບຽນ ແລ້ວກໍມາປະກອບທາງດ້ານຢູ່ໃນຄອມພິວເຕີຄືນ ຕົວນີ້ເນາະ ເຊັ່ນດຽວກັນ. ມາຮອດປີ 2023 ໜ່ວຍງານສ້ອມແປງໄດ້ສ້ອມແປງດິນຈີ່ຫຼາຍກວ່າ 1000 ກ້ອນຢູ່ເຂດໃກ້ກັບຫໍສີດາ. ກະເບື້ອງຫີນແຕ່ລະແຜ່ນຂຶ້ນກັບລະດັບຄວາມເສຍຫາຍ, ຈຳເປັນກໍຕ້ອງໄດ້ມີການວາງແຜນການຟື້ນຟູໃຫ້ລະອຽດທີ່ສຸດ, ຟື້ນຟູຮູບລັກສະນະໃນແບບຕົ້ນສະບັບໃຫ້ໄດ້ຫຼາຍເທົ່າທີ່ຈະເປັນໄປໄດ້. ນີ້ກໍແມ່ນໂຄງການທີ່ມີຄວາມຍາກ, ຄວາມພະຍາຍາມສູງ ແລະ ຄ່າໃຊ້ຈ່າຍຢູ່ໃນການຟື້ນຟູກໍຫຼາຍກວ່າການກໍ່ສ້າງເດີມ. ເຖິງຢ່າງໃດກໍຕາມ, ຄຸນຄ່າຂອງຄວາມຮັ່ງມີທາງດ້ານວັດທະນະທຳທີ່ໄດ້ຮັບຈາກການເຮັດວຽກໜັກທັງກາງເວັນ ແລະ ກາງຄືນນັ້ນ ບໍ່ສາມາດຈະວັດແທກໄດ້. ແຕ່ຫໍພິພິທະພັນສີດາອັນລ້ຳຄ່າດັ່ງກ່າວ ກໍເປັນສ່ວນນ້ອຍໆຂອງເຂດມໍລະດົກວັດທະນະທຳໂລກຂອງວັດພູ. ຢູ່ເທິງພູສີດາປະມານ 1.5 ກິໂລແມັດທາງທິດເໜືອຂອງຫໍສີດາ ແມ່ນວັດພູທີ່ມີຊື່ສຽງ. ມີທິດສະດີມາແຕ່ດົນນານກ່ຽວກັບຕົ້ນກຳເນີດຂອງວັດພູ, ເຊິ່ງກໍກ່ຽວກັບໄຊຊະນະ ຫຼືວ່າການພ່າຍແພ້ຂອງສົງຄາມ. ປີ ຄ.ສ. 1235 ສົງຄາມລະຫວ່າງລາວ ແລະ ໄທໄດ້ເກີດຂຶ້ນ. ກອງທັບລາວໄດ້ບຸກຜ່ານເຂດປ້ອງກັນຂອງໄທ ແລະ ໄດ້ອ້ອມຮອບປ້ອມດ່ານເມືອງນ່ານຂອງໄທ. ຂະນະທີ່ທັງສອງຝ່າຍປະສົບກັບຄວາມເສຍຫາຍຢ່າງໜັກໜ່ວງ, ພະຍາກຳມະທາຂອງລາວ ແລະ ເຈົ້າຊີວິດນະຄອນປະເທດໄທ ໄດ້ຕັດສິນໃຈເຈລະຈາເພື່ອສັນຕິພາບ ແລະ ສະເໜີວິທີແກ້ໄຂທີ່ເປັນເອກະລັກສະເພາະຄື ແຕ່ລະຝ່າຍກໍ່ສ້າງພະທາດ, ຜູ້ໃດສຳເລັດກ່ອນກໍຈະເປັນຜູ້ຊະນະສົງຄາມ. ສຸດທ້າຍ, ວັດທີ່ສ້າງຂຶ້ນໂດຍພະລາຊິນີຂອງໄທໄດ້ເກີດຂຶ້ນກ່ອນວັດພູ, ດັ່ງນັ້ນໄທກໍຈຶ່ງຖືວ່າເປັນຜູ້ຊະນະສົງຄາມ. ກອງທັບລາວປະຕິບັດຕາມຂໍ້ຕົກລົງ ແລະ ຖອນອອກຈາກດິນແດນໄທ, ສິ້ນສຸດສົງຄາມໂດຍສັນຕິ. ເຖິງວ່າຄວາມຈິງຂອງເລື່ອງນີ້ບໍ່ສາມາດຢັ້ງຢືນໄດ້, ແຕ່ປະຫວັດສາດຂອງພູອາດຈະເກົ່າແກ່ກວ່າທີ່ຄິດ. ສະຖາປັດຕະຍະກຳຂອງວັດພູທີ່ມີຂະໜາດໃຫຍ່, ຢຽດລົງຕາມແລວພູ ແລະ ກໍ່ສ້າງທັງໝົດດ້ວຍຫີນ ແລະ ແກະສະຫຼັກດ້ວຍລວດລາຍຕ່າງໆ. ສັນຍະລັກວັດທະນະທຳທີ່ລົ້ມສະຫຼາຍຖືກນຳສະເໜີໃນອີກຮູບແບບໜຶ່ງໃນຫໍພິພິທະພັນ, ສືບຕໍ່ເລົ່າເລື່ອງທີ່ມີມາແຕ່ດົນນານ. ເວລາຜ່ານໄປ, ວັດພູໃນທຸກວັນນີ້ໄດ້ກາຍເປັນວັດທະນະທຳທີ່ກວ້າງຂວາງ ທັງໄລຍະເວລາ ແລະ ພື້ນທີ່. ຄືກັບຜູ້ອາວຸໂສທີ່ຜ່ານຜ່າເລື່ອງລາວຕ່າງໆຂອງຊີວິດ, ໂດຍແນມເຫັນການໄຫຼຂຶ້ນລົງຂອງສາຍນ້ຳແຫ່ງປະຫວັດສາດອັນຍາວນານ. ໃນເດືອນ 3 ຂອງປະຕິທິນທາງພຸດທະສາສະໜາຂອງປະເທດລາວ, ງານບຸນໃຫຍ່ແມ່ນຈັດຂຶ້ນຢູ່ທີ່ວັດພູ. ງານດັ່ງກ່າວໄດ້ຮັບການສ້າງຕັ້ງຂຶ້ນເພື່ອລະນຶກເຖິງປະຫວັດຂອງວັດພູ. ປະຊາຊົນຈຶ່ງໄດ້ຈັດງານບຸນໃຫຍ່ຢູ່ວັດພູນີ້ ເພື່ອລະນຶກເຖິງຄວາມສຳເລັດ, ລວມທັງພິທີທາງສາສະໜາ ແລະ ກິດຈະກຳບັນເທີງຕ່າງໆ. ມີແຂກມາຮ່ວມຢ່າງຫຼວງຫຼາຍຈາກລາວ, ໄທ, ກຳປູເຈຍ ແລະ ປະເທດອື່ນໆ ກໍໄດ້ມາເຕົ້າໂຮມກັນຢູ່ບ່ອນນີ້ ແລະ ມີປະຊາຊົນນັບໝື່ນຄົນມາເຂົ້າຮ່ວມງານບຸນໃຫຍ່ນີ້. ເຫັນໄດ້ວ່າ ຂັ້ນໄດຫີນທີ່ສູງກໍບໍ່ອາດຈະສາມາດກີດຂວາງບາດກ້າວຂອງຄົນໄດ້. ບັນໄດຫີນທີ່ສູງຂຶ້ນ ບໍ່ສາມາດຈະຂັດຂວາງບາດກ້າວຍ່າງທີ່ສູງຂຶ້ນຂອງຜູ້ຄົນ. ພວກເຂົາຍ່າງ ແລະ ປີນຂຶ້ນຈົນກວ່າຈະຮອດຈອມພູເກົ້າທີ່ສັກສິດ. ນີ້ແມ່ນຈຸດສູງສຸດຂອງວັດພູ. ພຽງແຕ່ໄປຮອດບ່ອນນີ້ກໍເປັນການເດີນທາງທີ່ຄຸ້ມຄ່າ. ແນ່ນອນ, ປະຊາຊົນຍັງສາມາດຝາກສັນຍະລັກຂອງຕົນເອງເອົາໄວ້ໄດ້. ສິ່ງທີ່ສ້າງຂຶ້ນມາເປັນຊັ້ນໆ ບໍ່ພຽງແຕ່ແມ່ນກ້ອນຫີນເທົ່ານັ້ນ, ແຕ່ຍັງເປັນຄວາມເຊື່ອທີ່ສະສົມຈາກທຸກຄົນ. ສະເໜ່ຂອງງານບຸນວັດພູມີຫຼາຍກວ່ານັ້ນ. ໃນຫຼາຍມື້ຂອງງານບຸນ, ຄົນທັງຫຼາຍມາເຕົ້າໂຮມກັນຢູ່ບ່ອນນີ້. ເຖິງວ່າການເດີນທາງໄປວັດພູບໍ່ໄດ້ງ່າຍ, ແຕ່ຜູ້ຄົນມີຄວາມຕັ້ງໃຈໄປໃຫ້ເຖິງບ່ອນນັ້ນ. ໂດຍທົ່ວໄປແລ້ວ, ສະຖານທີ່ຊົງຄຸນຄ່າໃນທົ່ວໂລກກໍມັກຈະບໍ່ມີທາງລັດໄປເຖິງໄດ້. ວັດພູໄດ້ກາຍເປັນຈຸດໝາຍປາຍທາງສຳລັບປະຊາຊົນ, ເປັນພະລັງງານທີ່ດຶງດູດນັກທ່ອງທ່ຽວຈາກທົ່ວທຸກມຸມໂລກ, ດ້ວຍຮູບແບບການເດີນທາງທີ່ແຕກຕ່າງກັນ, ແຕ່ກໍມີຄວາມປາດຖະໜາອັນດຽວກັນ. ສຽງເພງທີ່ຄຸ້ນເຄີຍໄດ້ດັງຂຶ້ນອີກເທື່ອໜຶ່ງ. ວົງດົນຕີຈາກບ້ານໜອງຊິນ, ເມືອງບາຈຽງ ທີ່ນຸ່ງຊຸດອາພອນ ກໍມາເຖິງສະຖານທີ່ສະແດງລ່ວງໜ້າ ເພື່ອຊຶມຊັບເຖິງບັນຍາກາດງານບຸນ. ການເປີດງານບຸນຄາດວ່າຈະມີການສະແດງຫຼາຍຢ່າງທີ່ໜ້າສົນໃຈ. ຈາກຕອນເຊົ້າຈົນເຖິງກາງຄືນ, ຜູ້ຄົນຫຼັ່ງໄຫຼເຂົ້າມາບໍ່ຂາດສາຍ. ແລະ ໃນຕອນກາງຄືນກໍຍັງຄຶກຄື້ນຢູ່ບໍລິເວນທະເລສາບສັກສິດຂອງວັດພູ. ຫຼາຍຄົນໄດ້ໃຊ້ທ້ອງຟ້າທີ່ເຕັມໄປດ້ວຍດວງດາວເປັນຜ້າຫົ່ມ ແລະ ແຜ່ນດິນເປັນບ່ອນນອນຂອງເຂົາເຈົ້າ ເພື່ອໄດ້ອາບແດດໃນແສງແດດທຳອິດຂອງງານບຸນວັນພູ. ໃນເວລານີ້, ທຸກຄົນນັ່ງຢູ່ພື້ນພ້ອມທັງພະນົມມື, ຮູ້ສຶກໄດ້ເຖິງຄວາມສັກສິດຂອງວັດພູ. ງານບຸນໄດ້ຈັດຂຶ້ນຕາມກຳນົດ. ບັນດາຜູ້ເຂົ້າຮ່ວມຈາກທົ່ວປະເທດໄດ້ນຸ່ງຖືຊຸດທີ່ດີທີ່ສຸດ ເພື່ອຫວັງວ່າຈະໄດ້ສະແດງຄວາມສາມາດໃນງານຄັ້ງນີ້. ທີມງານຕົວແທນບ້ານໜອງຊິນກໍໄດ້ຂຶ້ນເວທີດ້ວຍລາຍການທີ່ກະກຽມມາຢ່າງຕັ້ງໃຈ. ສາຍນ້ຳແຫ່ງການເວລາທີ່ບໍ່ມີມື້ສິ້ນສຸດ. ໃນການເດີນທາງອັນແສນສັ້ນຂອງຊີວິດ, ຜູ້ຄົນຍັງຄົງສືບຕໍ່ຂຽນບົດກະວີໃໝ່ຈາກລຸ້ນສູ່ລຸ້ນ. ດ້ວຍຄວາມຢາກຮູ້ຢາກເຫັນ ແລະ ຄວາມປາດຖະໜາສຳລັບໂລກທີ່ບໍ່ຮູ້ຈັກ, ປະຊາຊົນໄດ້ຄົ້ນພົບ, ເຂົ້າໃຈ ແລະ ສ້າງສັນ, ປະໄວ້ແຕ່ຮ່ອງຮອຍອາລະຍະທຳຂອງຕົນເອງ. ຮ່ອງຮອຍເຫຼົ່ານີ້ແມ່ນປະກອບໄປດ້ວຍໄລຍະເວລາທີ່ລະອຽດອ່ອນນັບບໍ່ຖ້ວນ, ລວມທັງຄວາມພະຍາຍາມ. ກ້ອນດິນຈີ່ທຸກກ້ອນແມ່ນຮ່ອງຮອຍທີ່ບໍ່ສາມາດລຶບລ້າງໄດ້ ສຳລັບແຜ່ນດິນ, ສຳລັບເວລາ ແລະ ສຳລັບຄົນລຸ້ນຕໍ່ໄປ. ພວກເຂົາໄດ້ພາກັນຫົດນ້ຳສວນອຸທິຍານທີ່ເຕັມໄປດ້ວຍຄວາມຫວັງ ແລະ ຄວາມຝັນ. 起風吹過你炙熱的模樣，雨過的地板流不息，肆意流淌。 從北流到南，從雪域到海洋，相偎相依，相互凝聚，共飲水一江。它來自瀾蒼，這條湄公河明亮，肆意曙光，照亮自由的方向，寧可在孤寂中生長， 不願做隨 波逐流的浪。這條湄公河閃亮，無盡